ກອງບັນຊາການ ປກສ ເມືອງບຸນໃຕ້ ເປີດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານຄະນະປ້ອງກັນສຳນັກງານອົງການປະຈຳປີ 2018-2019 ຕອນບ່າຍຂອງວັນທີ 22 ສິງຫາ 2019 ນີ້ ທາງກອງບັນຊາການປ້ອງກັນຄວາມສະຫງົບເມືອງ ເປີດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານຄະນະປ້ອງກັນສຳນັກງານອົງການປະຈຳປີ 2018-2019 ຂຶ້ນຢ່າງເປັນທາງການ ທີ່ສະໂມສອນຂອງເມືອງ. ເປັນປະທານເຂົ້າຮ່ວມຂອງທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງບຸນໃຕ້, ທັງເປັນປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງ, ມີທ່ານພັນໂທ ຄຳເລັກ ພະລັງຈັນ ຮອງເລຂາໜ່ວຍພັກ, ຮອງກອງບັນຊາການປ້ອງກັນຄວາມສະຫງົບເມືອງ, ມີບັນດາທ່ານກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ປະທານ, ຮອງປະທານອົງການຈັດຕັ້ງມະຫາຊົນ, ຕະຫຼອດຮອດພະນັກງານນັກຮົບຂະແໜງການທີ່ກ່ຽວຂ້ອງເຂົ້າຮ່ວມຫຼາຍກວ່າ 24 ສະຫາຍ. ໃນກອງປະຊຸມ, ທ່ານຮ້ອຍເອກ ສຸກ ພົມປະມິດ ຫົວໜ້າໜ່ວຍງານປ້ອງກັນພາຍໃນ ປ້ອງກັນຄວາມສະຫງົບເມືອງ ໄດ້ຜ່ານບົດສະຫຼຸບສະພາບການເຄື່ອນໄຫວວຽກງານປ້ອງກັນພາຍໃນປະຈຳປີ 2018 ແລະ ວາງທິດທາງແຜນການໃນປີ 2019. ໃນນີ້ໄດ້ຍົກເຂົ້າເຫັນສະພາບການເຄື່ອນໄຫວໃນປັດຈຸບັນ, ສະພາບກົນອຸບາຍຫັນປ່ຽນໂດຍສັນຕິຂອງພວກອິດທິກຳລັງປົນລະປັກ, ຮູບການ ແລະ ວິທີການເຄື່ອນໄຫວຂອງພວກຄົນບໍ່ດີ, ວຽກງານຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ, ສະພາບການຫຍໍ້ທໍ້ຂອງກຳລັງປ້ອງກັນຄວາມສະຫງົບອ້ອມຂ້າງເມືອງ. ຈາກນັ້ນ, ທ່ານຮ້ອຍເອກ ສຸກ ກອງມີໄຊ ຫົວໜ້າພະແນກສັນຕິບານກອງບັນຊາການປ້ອງກັນຄວາມສະຫງົບເມືອງ ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການແຕ່ງຕັ້ງຄະນະປ້ອງກັນສຳນັກງານອົງການຂອງເມືອງ. ຈາກນັ້ນ, ທ່ານ ຄຳເລັກ ພະລັງຈັນ ຮອງເລຂາໜ່ວຍພັກ, ຮອງກອງບັນຊາການ ປກສ ເມືອງ ຜ່ານຫຼັກການຈັດຕັ້ງ ແລະ ພາລະບົດບາດ, ສິດໜ້າທີ່ຂອງຄະນະປ້ອງກັນພາຍໃນ ຢູ່ສຳນັກງານອົງການພັກລັດຂັ້ນຕ່າງໆ. ໃນນີ້ໄດ້ຍົກເຂົ້າເຫັນເຖິງຫຼັກການຈັດຕັ້ງພາລະບົດບາດຂອງຄະນະປ້ອງກັນພາຍໃນ ເປັນຕົ້ນ ການປ້ອງກັນແນວທາງຂອງພັກລັດ, ປ້ອງກັນແນວທາງນະໂຍບາຍການເມືອງພາຍໃນ, ປ້ອງກັນແນວທາງນະໂຍບາຍທາງດ້ານເສດຖະກິດ, ປ້ອງກັນແນວທາງນະໂຍບາຍທາງດ້ານແນວຄິດວັດທະນະທຳ, ການປ້ອງກັນແນວທາງດ້ານໄປສະນີໂທລະຄົມມະນາຄົມ ແລະ ການສືບສານ, ປ້ອງກັນແນວທາງນະໂຍບາຍທາງດ້ານການຕ່າງປະເທດ, ການປ້ອງກັນຢູ່ພາຍໃນພັກ ແລະ ກົງຈັກການຈັດຕັ້ງລັດໃຫ້ເຂັ້ມແຂງ, ການປ້ອງກັນສະມາຊິກພັກ ພະນັກງານໃຫ້ມີຄວາມປອດໃສຂາວສະອາດ, ການປ້ອງກັນຄວາມສະຫງົບຂອງຊາດ ແລະ ຂອງຂະແໜງການ, ການປ້ອງກັນ, ສະກັດກັ້ນ ແລະ ຕ້ານກົນອຸບາຍຫັນປ່ຽນໂດຍສັນຕິ, ການແຊກຊຶມຂອງພວກສັດຕູ ແລະ ຜູ້ທີ່ຄົນບໍ່ດີເຂົ້າພາຍໃນການຈັດຕັ້ງຂອງພັກລັດ, ພາລະບົດບາດຂອງໜ່ວຍກຳລັງປ້ອງກັນຕົນເອງ ແລະ ການປົກປັກຮັກສາຄວາມເປັນລະບຽບຮຽບຮ້ອຍ, ໜ້າທີ່ຂອງຄະນະປ້ອງກັນພາຍໃນສຳນັກງານອົງການ. ໂອກາດດັ່ງກ່າວ, ທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງບຸນໃຕ້, ປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງ ຮຽກຮ້ອງມາຍັງຄະນະປ້ອງກັນພາຍໃນ ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກຢູ່ສຳນັກງານອົງການຂອງຕົນ ໃຫ້ເຂົາເຈົ້າເຊື່ອມຊຶມຢ່າງເລິກເຊິ່ງຕໍ່ແນວທາງນະໂຍບາຍຂອງພັກລັດວາງອອກໃນແຕ່ລະດ້ານ, ແຕ່ລະໄລຍະ, ສືບຕໍ່ເຮັດວຽກງານສະກັດກັ້ນເພື່ອອັດປ່ອງຊ່ອງວ່າງ ແລະ ຕອບຕ້ານຄືນກັບກົນອຸບາຍແຊກຊຶມ ເຂົ້າລີ້ຊ່ອນຢູ່ພາຍໃນການຈັດຕັ້ງຂອງພັກລັດຂັ້ນຕ່າງໆໃຫ້ໝົດໄປ. ສືບຕໍ່ຈັດຕັ້ງວຽກງານປ້ອງກັນເວນຍາມ, ກວດກາລາດຕະເວນຢູ່ຂົງເຂດສຳນັກງານອົງການທີ່ຕົນຮັບຜິດຊອບ ເດັດຂາດບໍ່ໃຫ້ມີເຫດຮ້າຍເກີດຂຶ້ນ. ຖ້າເກີດຂຶ້ນຢູ່ບ່ອນໃດ, ບ່ອນນັ້ນຕ້ອງຮັບຜິດຊອບໃນການແກ້ໄຂໃຫ້ທັນກັບເວລາ.